ຂອງສັງຄົມ. ເກົ້າຜູ້ຊາຍທີ່ກຳລັງພັດທະນາໂຄງການບໍລິສຸດຊີໂນ ປະກອບມີ ໜຶ່ງ ແມ່ນການບໍລິໂພກທີ່ມີຄວາມຮັບຜິດຊອບຕໍ່ຜົນກະທົບສິ່ງເສດເຫຼືອຕໍ່ສະພາວະໂລກຮ້ອນ. ສອງ ກິດຈະກຳທີສອງ ກິດຈະກຳການທ່ອງທ່ຽວ ແລະ ການບໍລິການທີ່ຫຼຸດຜ່ອນສິ່ງເສດເຫຼືອ ລາຍວິຊາທີສາມ ການຈັດການສິ່ງເສດເຫຼືອໃນເຂດເທດສະບານ ແລະ ລາຍວິຊາທີສີ່ ການຫຼຸດຜົນກະທົບຕໍ່ສິ່ງແວດລ້ອມ. ເຊິ່ງຈະໄດ້ສຶກສາແນວທາງຕ່າງໆຂອງໂຄງການ ແລະ ທ່ານສາມາດເປີດໃຫ້ຕິດຕາມການເຄື່ອນໄຫວຂອງໂຄງການຕ່າງໆໄດ້ໃນເວັບໄຊ ໂດຍໃຫ້ການເຄື່ອນໄຫວຂອງໂຄງການ. ກໍຖືວ່າເປັນທີ່ປະກາດຂອງມະຫາວິທະຍາໄລແຫ່ງຊາດ ໄດ້ມີການຮ່ວມມືກັນກັບ Erasmus Program ໃນການຈັດຕັ້ງປະຕິບັດໃນໄລຍະຜ່ານມາ ແລະ ຫຼາຍໆກິດຈະກຳທີ່ວ່າໄດ້ດຳເນີນໂຄງການໃນພາຍໃຕ້ໂຄງການ Coalition Zero ລວມໄປເຖິງການພັດທະນາບັນດາລາຍວິຊາຕ່າງໆທີ່ມີຄວາມກ່ຽວຂ້ອງໃນການຮຽນການສອນ ຢູ່ມະຫາວິທະຍາໄລແຫ່ງຊາດນັ້ນເອງ. ແລ້ວກໍໄດ້ຟັງ ເພາະວ່າໃນຊ່ວງນີ້ຍັງມີຂໍ້ມູນຂ່າວສານກ່ຽວກັບມະຫາວິທະຍາໄລແຫ່ງຊາດ.